ນະພັກອົງການປົກຄອງເມືອງມຸນລະປະໂມກ ເອົາໃຈໃສ່ໃນການແກ້ໄຂບ້ານທຸກຍາກ ກ້າວຂຶ້ນສູ່ບ້ານພັດທະນາ. ທ່ານ ສົມຈັນ ສີຈັນແດງ ຮອງເລຂາຄະນະບໍລິຫານງານພັກເມືອງ ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ ໃນນາມຕາງໜ້າຄະນະພັກອົງການປົກຄອງເມືອງມຸນລະປະໂມກ ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບບາງບັນຫາໃນການແກ້ໄຂຄວາມທຸກຍາກຂອງບັນດາບ້ານທຸກຍາກພາຍໃນເມືອງມຸນລະປະໂມກ, ໂດຍສະເພາະແມ່ນບ້ານຫ້ວຍຊາຍ ເຊິ່ງຖືວ່າເປັນບ້ານໜຶ່ງທີ່ທຸກຍາກຂອງເມືອງ. ບ້ານຫ້ວຍຊາຍຂຶ້ນກັບກຸ່ມໜອງງາ ເມືອງມຸນລະປະໂມກ, ຕັ້ງຢູ່ຫ່າງໄກສອກຫຼີກໃນຊົນນະບົດ, ເຊິ່ງມີປະຊາກອນທັງໝົດ 1026 ຄົນ, ຍິງ 607 ຄົນ, ມີຈຳນວນ 244 ຄອບຄົວ, ມີ 183 ຫຼັງຄາເຮືອນ, ມີຄອບຄົວທຸກຍາກ 14 ຄອບຄົວ, ມີເນື້ອທີ່ທັງໝົດ 14,320 ເຮັກຕາ, ເນື້ອທີ່ປ່າໄມ້ 5,320 ເຮັກຕາ, ເນື້ອທີ່ສວນ 2,300 ເຮັກຕາ ແລະ ເນື້ອທີ່ນາ 6,700 ເຮັກຕາ. ອາຊີບຕົ້ນຕໍຂອງປະຊາຊົນແມ່ນທຳການຜະລິດກະສິກຳ. ໃນໄລຍະຜ່ານມາ, ຄະນະພັກອົງການປົກຄອງເມືອງແມ່ນໄດ້ເອົາໃຈໃສ່ ຖືເປັນບຸລິມະສິດອັນດັບຕົ້ນຕໍໃນການກຳນົດຍຸດທະສາດ ແລະ ແຜນການພັດທະນາ ສ້າງບ້ານດັ່ງກ່າວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ກ້າວຂຶ້ນສູ່ບ້ານພັດທະນາ ປະຊາຊົນຢູ່ດີກິນດີ ຕາມມະຕິ 056/ຄບສພ, ມະຕິ 25/ກມສພ, ມະຕິ 097/ກມສພ, ຄຳແນະນຳເລກທີ 03/ກມສພ ແລະ ດຳລັດ 348/ລບ ຕິດພັນກັບການຫັນເອົາພະນັກງານ ແລະ ກົມກອງຫ້ອງການລົງຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ ປະຈຳຢູ່ບັນດາບ້ານຕ່າງໆ ໂດຍສະເພາະບ້ານທຸກຍາກຄື ບ້ານຫ້ວຍຊາຍ ເພື່ອເປັນການນຳພາຈັດຕັ້ງປະຕິບັດ ຜັນຂະຫຍາຍວຽກງານດັ່ງກ່າວເຂົ້າສູ່ລວງເລິກ, ຄຽງຄູ່ກັບການສຳຫຼວດເກັບກຳຂໍ້ມູນພື້ນຖານອັນເປັນທ່າແຮງທີ່ບົ່ມຊ້ອນພາຍໃນບ້ານ ເພື່ອເປັນການສ້າງປະຖົມປັດໄຈໃຫ້ແກ່ການພັດທະນາບ້ານດັ່ງກ່າວ ໃຫ້ຫຼຸດພົ້ນຈາກຄວາມທຸກຍາກ. ໃນນັ້ນກໍໄດ້ມີຫຼາຍປັດໄຈ, ບັນຫາ ແລະ ສິ່ງທ້າທາຍໃນການພັດທະນາ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງ, ຖະໜົນຫົນທາງ, ການດຳລົງຊີວິດ, ຜະລິດ ຍັງມີລັກສະນະບໍ່ລວມສູນ, ອາໄສແຕ່ທຳມະຊາດເປັນຫຼັກຢູ່ໃນບ້ານ, ເຊິ່ງເຮັດໃຫ້ມີຂໍ້ຈຳກັດທາງດ້ານການຜະລິດ, ການເຂົ້າເຖິງແຫຼ່ງທຶນມີໜ້ອຍ, ຕົ້ນທຶນການຜະລິດສູງ, ຕະຫຼາດຈຳໜ່າຍສິນຄ້າຍັງບໍ່ທັນຜູກພັນທັງສອງສົນ, ເຕັກນິກວິຊາການຍັງຕ່ຳ ແລະ ຂາດທັກສະ ເອີ້ນວ່າວິຊາຊີບ, ຕິດພັນກັບການເຂົ້າເຖິງສະຫວັດດີການຕ່າງໆ ໂດຍສະເພາະແມ່ນດ້ານສາທາລະນະສຸກຍັງບໍ່ທັນທົ່ວເຖິງ ແລະ ມີການໃຊ້ຈ່າຍສົມຄວນໃນການປິ່ນປົວສຸຂະພາບ ເພື່ອເອີ້ນວ່າປະກອບກັບຄ່າຄອງຊີບ ແລະ ໃນການດຳລົງຊີວິດນັບມື້ນັບສູງຂຶ້ນ. ສະນັ້ນ, ເພື່ອເປັນການຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ຕິດພັນກັບການແກ້ໄຂບັນຫາທີ່ມີຜົນກະທົບໄວຕໍ່ການດຳລົງຊີວິດ ແລະ ການສ້າງເງື່ອນໄຂທີ່ເປັນພື້ນຖານຕົ້ນຕໍຂອງການພັດທະນາແບບຍືນຍົງ ໃຫ້ແກ່ຄອບຄົວທຸກຍາກ ແລະ ບ້ານທຸກຍາກໃຫ້ຫຼຸດພົ້ນຈາກຄວາມທຸກຍາກ, ກ້າວໄປສູ່ບ້ານພັດທະນາ ປະຊາຊົນຢູ່ດີກິນດີ, ຈຶ່ງໄດ້ມີມາດຕະການ ແລະ ແນວທາງໃນການແກ້ໄຂ. ໂຄງການກໍ່ສ້າງເສັ້ນທາງເຂົ້າບ້ານຫ້ວຍຊາຍ ມາກໍ່ສ້າງສ້ອມແປງເສັ້ນທາງຕາຜ້າຜັງເມືອງໃນຈຳນວນສອງເສັ້ນ ມີຄວາມຍາວ 3,200 ແມັດ ແລະ ສ້ອມແປງໃນມູນຄ່າ 4.4 ຕື້ກີບ. ເນື່ອງຈາກວ່າເສັ້ນທາງເຂົ້າບ້ານຫ້ວຍຊາຍ ແມ່ນເສັ້ນທາງສາມາດທ່ຽວໄດ້ສອງລະດູ ແລະ ເປັນເສັ້ນທາງຍຸດທະສາດຂອງກະຊວງປ້ອງກັນປະເທດ ໄດ້ຮັບການກໍ່ສ້າງສຳເລັດ 100%. ສ່ວນເສັ້ນທາງຕາຜ້າຜັງເມືອງໃນຈຳນວນສີ່ເສັ້ນ ແມ່ນພົບຄວາມຫຍຸ້ງຍາກ, ເປ່ເພຊຸດໂຊມ. ສະນັ້ນ, ເພື່ອເປັນການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ປະສົບຜົນສຳເລັດ, ແນໃສ່ຕອບສະໜອງພື້ນຖານໂຄງລ່າງທາງດ້ານຄົມມະນາຄົມ, ອຳນວຍຄວາມສະດວກໃນການສັນຈອນໄປມາ, ຈໍຈອນສິນຄ້າ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນຢູ່ເຂດພື້ນຖານດັ່ງກ່າວ, ທັງເປັນການຈັດຕັ້ງປະຕິບັດພັດທະນາເສດຖະກິດສັງຄົມ, ທັງເປັນການສ້າງສີສັນເພື່ອຕ້ອນຮັບກອງປະຊຸມໃຫຍ່ສາມຂັ້ນຂອງພັກ, ໂດຍສະເພາະສ້າງຂະບວນການເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກທີ່ຈະໄຂຂຶ້ນໃນມໍ່ໆນີ້. ແລ້ວກະມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າທາງຄະນະພັກ ແລະກະການນຳເຫັນຄວາມໝາຍຄວາມສຳຄັນເນາະ ເສັ້ນທາງກະຄືການສ້າງສາພັດທະນາພື້ນຖານໂຄງລ່າງເນາະ ຂອງບ້ານ ແລ້ວກະຄືເມືອງ ເພາະວ່າບ້ານເວີນແຄນ ບ້ານໃຫຍ່ເວີນແຄນ ເຮົາກະຂຶ້ນກັບເມືອງໂດຍກົງເນາະ ແລ້ວກະການໄປການມາສະດວກສະບາຍໃນການໄປມາເນາະ. ເມື່ອກ່ອນກະຫຍຸ້ງຍາກ ເປັນຂຸມ ແລ້ວກະໄງ່ເນາະ ແຕ່ວ່າຕອນນີ້ຫຼັງຈາກໄດ້ທາງຍ່າງ ແລ້ວກະຊິມີໃບໜ້າໃໝ່. ໂດຍ ເນາະ ແລະກະທ້າຍສຸດນີ້ ຂ້າພະເຈົ້າອວຍໄຊພອນແກ່ບັນດາການນຳພັກລັດທຸກຂັ້ນ ຕະຫຼອດຮອດພໍ່ແມ່ປະຊາຊົນທຸກພາກສ່ວນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ ພ້ອມກັນຈັດຕັ້ງປະຕິບັດ ສອງ ໜ້າທີ່ຍຸດທະສາດຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ກາຍເປັນບ້ານພັດທະນາ ປະຊາຊົນຢູ່ດີກິນດີ ແລະ ມີຄວາມສຸກຕະຫຼອດໄປ. ຂໍຂອບໃຈ.